ແທ້ ເຮົາເຮັດກ່ອນເພິ່ນອີກ. ຍັງ ເບິ່ງເລະ ພາໄປປັ້ນເຂົ້າໃຫ້ແມ່ໃຫຍ່ກິນນະເດີລູກເດີ. ຈົກເຂົ້າແລ້ວກໍປັ້ນໃສ່ອັນໃຫ້ແມ່ໃຫຍ່ກິນແດ່. ປັ້ນໃສ່ ປັ້ນໜຶ່ງ ປັ້ນໃສ່ເຊືອກນະລູກ. ນ້ອງຟ້າພີ່ນ້ອງ ຕອນນີ້ສາວຊົນວີກໍມາຮອດເຮືອນແລ້ວພີ່ນ້ອງເອີຍ ໄປຊື້ເຄື່ອງຊື້ຂອງກໍກັບມາ ມາເຮືອນມາຊານແລ້ວ. ມື້ນີ້ກໍຊິໄດ້ເອົາແມ່ແກນລົງແຫຼະມື້ນີ້ນະ. ເພິ່ນຂໍເລກບໍ່? ຮະ? 489 ເນາະ 489. ທຸກສິ່ງຢ່າງເຮົາກໍບອກເບິດ. ຂະໜົມກໍຈະຂະໜົມ ໄປຈົກເຂົ້າປັ້ນໃຫ້ແມ່ໃຫຍ່ກິນກ່ອນນີ້. ໄປເອົາມາ ເອົາຢູ່ໃສ? ໄປເອົາມາໃໝ່ພຸ້ນ ໄປປັ້ນມາແຕ່ພຸ້ນ. ໄປເອົາໃນຖົງຢາງກໍໄດ້ ແນ່ນະກໍໄດ້. ເປັນຫຍັງເຮົາຈັ່ງເວົ້າວ່າ ໃຫ້ເຈົ້າຟັງ ໃຫ້ເຈົ້າ ນັ່ງລົງລູກ ກາບແມ່ໃຫຍ່ເບິ່ງ. ຕອນນີ້ກໍກຳລັງວຸ່ນວາຍກັນຢູ່ພີ່ນ້ອງເອີຍ. ກຳລັງຕຽມເຄື່ອງໃຫ້ຍາຍ. ເພາະວ່າເຮົາຊິໄດ້ເອົາແມ່ລົງມື້ນີ້ເນາະ ສົ່ງສະການມື້ນີ້. ຮະ? ໝໍ້ຄາງເດີ ໝໍ້ຄາງອາດຊິບໍ່ມີນະ. ປ້າເຫັນໝໍ້ຄາງຢູ່ໃສ? ປ້າເຈົ້າເຫັນໝໍ້ຄາງບໍ່ຢູ່ນອກນະ? ຫາໃຫ້ເຮົາແດ່. ເຮົາຊິອັນ ຮະ? ເຫັນໝໍ້ຄາງບໍ່? ເອື້ອຍຊິຄົວອັນນະ ຕົວນ້ອຍກໍໄດ້ ຊິຄົວເຂົ້າຕອກແຕກ. ເອົາມາໃຫ້ແດ່ໝໍ້ຄາງນ້ອຍ. ຮະ? ເພິ່ນເປັນຊຸດເລັກນະ ເພິ່ນບອກ ນີ້ເຂດນີ້ຊະ ລົງວັດເລີຍ. ບໍ່ແມ່ນ ແກນໃຫ້ລົງ. ແມ່ນລົງ ລົງອີກເດ້. ເດ້ນະ ປ້າລາວຊິປຸງ ປຸງໃຫ້ແດ່ ສົກເລັກນັ້ນ. ອັນນີ້ເຂົາໄປປິດໄວ້ ເດ້ ເດ້. ໂທມາ ນັ້ນລະໂອນດອກ. ຂໍເຂົ້າຕອກແຕກພີ່ນ້ອງເອີຍ. ມັນຄືຮ້ອນເນາະ ຮ້ອນໄປເບິດນຳນີ້. ເອົາລົງປະແລ້ວ ມື້ແລງຈັ່ງວ່າກັນ ມັນຂຶ້ນລົງຂຶ້ນລົງກໍແລ້ວ ເພິ່ນໂທຫາດອກ ຄົນເຮົານະ ເດິກມາ. ໄປເອົາໝໍ້ ເອົາໝໍ້ກັບສຽມ. ເອົາ ບໍ່ຈັກ ເອົາບາແລ້ວເຮົາກໍບອກ. ໄປ ເຮົາຕັນທາງເຂົາເຈົ້າເດ້ນີ້. ເຂົາເຈົ້າຊິຍໍເຂົ້າຍໍນ້ຳເດ້. ພາກັນຂົ້ວເຂົ້າຕອກແຕກພີ່ນ້ອງເອີຍ ບາດນີ້ຈັ່ງຊິພາກັນຕຽມໂຕໄປອາບນ້ຳໄປບວດ ຈູງແມ່ໃຫຍ່ຂຶ້ນສະຫວັນກ່ອນ ຈູງແມ່ໃຫຍ່ແກນຂຶ້ນສະຫວັນຊັ້ນຟ້າກ່ອນ. ດ່ວນ ລົງໄວໂພດ. ປົກກະຕິຊຸມເຮົາກໍບໍ່ຢາກເອົາລົງຫັ້ນແຫຼະ ລູກເຕົ້າກໍໄດ້ ຈຳເປັນເນາະ ມັນຈຳເປັນເນາະ ມັນຫຼາຍອັນຫຼາຍແນວ. ບໍ່ຈັກພວກເຂົາເຈົ້າອັນກິນດອງ ບໍ່ຈັກຂຶ້ນເຮືອນ ມັນສ່ວນສົນກັນຢູ່ ມັນຫຼາຍງານໂພດ. ຄັນເຮົາຊິບໍ່ເອົາລົງມື້ນີ້ ພັດຫ້າມື້ ບັດນີ້ນະຈັ່ງລົງໄດ້. ກໍເລີຍເກືອບແມ່ນອັນນັ້ນ ພີ່ນ້ອງເອີຍ ມື້ດຽວ. ມີໄອ້ບາງວ່າ ເຮົາບໍ່ໃຫ້ເອົາລົງເລີຍ ໄອ້ບາງ. ໄອ້ບາງນະ ເພິ່ນວ່າ ໃຫ້ເອົາລົງເລີຍ ຂ້ອຍນະ ແມ່ກະດອກກະເດຍ ເພິ່ນນະບໍ່ຢາກໃຫ້ເອົາລົງ ມັນໄວໂພດ ເພິ່ນນະ ທຳໃຈບໍ່ທັນໄດ້. ມັນຫາກຢາກເປັນ ເປຈົນເປັນລົມ ເອົາເປຈົນເປັນລົມ ເປຈົນເປັນລົມ. ຂ້ອຍໄຫ້ຫຼາຍເນາະ ມາວານນີ້ ໄຫ້ຫຼາຍເປັນລົມ ໄຫ້ຄືນ ມາຄືນນີ້ ເປມາມື້ໃດ? ເອົາເປມາຮອດຄືນນີ້ ຄືນນີ້ ຕອນ ລຸງແຫຼ ບ່າຍໂມງ. ລຸງແຫຼລະບໍ່ຄືນນີ້ ວ້າຍ ຄືນວານນີ້ ຄືນວານນີ້ ເອົາເປຄືນວານນີ້ ແມ່ນແຫຼະ ຄືນແລກນະ ມັນຈະບວດ 11 ເນາະ. ມາ ມາຕອນນີ້ ໄປນະແມ່ ໄປ ບີ ໄດ້ແລ້ວ ບໍ່ບວດບໍ່? ລູກຫຼານໄປ ມັນໄດ້ຫຼາຍໆຄົນໄປ ບຸນກໍໄດ້ ເຮົາແຮ່ງບໍ່ໄດ້ນອນລະວ່າ. ເກ້ເອີຍ ເກ້ ໄປ ເດີ ບັດນີ້ເດີ ຊິໄປຫາຜູກແຂນກ່ອນພີ່ນ້ອງ. ໄປຜູກແຂນກ່ອນ ໄປຜູກແຂນກ່ອນໄປ. ມະນາວກໍບວດນຳບໍ່? ເປີ ໄປ ແມ່ໃຫຍ່ ໃນໄສອັນນັ້ນ ຜູກແຂນບວດ ຊິບວດ. ມະນາວກໍບວດບໍ່? ມີຜ້າຂາວໃຫ້ຢູ່ບໍ່? ມັນມີຢູ່ບໍ່ຈັກ? ໄປຫາໃຫ້ມັນ ມັນນຸ່ງໂລດ ເສື້ອຂາວມັນ ແລ້ວກໍເອົານຸ່ງສິ້ນໃສ່ກໍໄປໂລດ. ໄປນຳຫັ້ນແຫຼະເຮີ້ຍ ໄປ. ເຮີ້ຍ ເຂົາເຈົ້າເລີຍ ເອົາເບິດເປືອ ເອົາເບິດນ້ຳ ຫຼືວ່າເອົາເບິດດຽວ? ກິນນ້ຳຫອມເລີຍນະ. ເຮົາບອກຜູ້ຢູ່ ເຮົາຊິໄປບວດ ບອກປ້າແກ້ວເດີ. ຈັກຢູ່ໃນເລີຍ ນັ່ງຢູ່ໃນໂລດ ນອກຈາກຢູ່ໃນໂລດເນາະ. ໄປ ເຈົ້າໄປເດີເຈົ້າ ເຈົ້າ. ນີ້ ນີ້ ເຂົາວ່າ ເບິດ 50 ເລີຍ. ຢ່າມາ ຢ່າມາ ໄປເຈະກາທາງເພິ່ນມາ. ບໍ່ແມ່ນຈັບເອົາ ຈັບເອົາ ຈັບເອົາ ອັນນີ້ເດ້ ຈັບເອົາ ຈັບເອົາເລີຍ. ໂອ້ ແຕ່ແມ່ນແທ້ຫົວຄືກັນນີ້ກໍຄັກໂລດແລ້ວນີ້. ນີ້ນະ ໃກ້ນີ້ແຫຼະ. ເອົານີ້ໄດ້ສ້າງພາບເລີຍ. ສາທຸ ບຸນ ບຸນຕາ ບວດນຳພໍ່ເຖົ້າແຕ່ຫຼາຍປີແລ້ວ. ບວດ ລຸງຍ່າ ອັນນີ້ຍັງເນນຍັງກໍນີ້ນະ ຫຼວງລຸງຖາມໄດ້ບາດ. ໝູເດ້ງ ຂີ່ລົດໄປທອດນຳລົດໂປ້ເດ້ງ ເອົາເລີຍ ໂອ້ ເນນນ້ອຍ ເນນນ້ອຍ ໝູເດ້ງ. ໂອ້ ດີໆ ສາທຸ ມັນຢາກເລີຍວ່າ. Sammāsīlava dassanena sampanno kāmesu vineyya gedhaṃ, na hi jātu gabbhavasayaṃ punaretīti. Ayaṃ asammabhāvo nāmarūpaṃ dukkhaṃ aniccaṃ anattā asuci asubhaṃ imaṃ kāyaṃ kammaṭṭhānaṃ bhāveti. Aniccā vata saṅkhārā uppādavayadhammino uppajjitvā nirujjhanti tesaṃ vūpasamo sukho. Aniccā vata saṅkhārā uppādavayadhammino uppajjitvā nirujjhanti tesaṃ vūpasamo sukho. Aniccā vata saṅkhārā uppādavayadhammino uppajjitvā ທຳມະດາ ຂ້ອຍວ່າຢູ່ໃນນີ້ເບິດ 30 ກວ່າລ້ານ. ເອົາ ຈັບເອົາເດີ. ຫຼີກທາງເຈົ້າພໍ່ເດີ ຫຼີກທາງເຈົ້າພໍ່ເດີ. ມັນລັກບວດຍາມໃດອັນນີ້ ໄປຖ່າຍຮູບໃຫ້ຍັງໄປຖ່າຍເດີ ຕິກຕິກຖິ້ມໜ້າສຽວ ເຕະມັນກໍໄມ້ກໍ ແຕ່ຊິແຕກເລີຍ ຂໍຖ່າຍຮູບໃຫ້ເປັນຕາກ້ອງ.